ມາເດີ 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 ຂວັນເອີຍ. ສາທຸ ສາທຸ ສາທຸເດີ. ຮ້າຍກວດໜີ ດີກວດເຂົ້າ ຂວັນເຈົ້າມາຕຸ້ມມາໂຮມເດີອີ່ຫຼ້າເອີຍ. ສີສີຝ້າຍເສັ້ນນີ້ ໄດ້ມາແຕ່ເມືອງສະຫວັນ ອິນພົມປັ້ນຕົກແຕ່ງ ແບ່ງມາໃຫ້ຜູກແຂນ ເປັນສາຍແນນຝ້າຍວິເສດ ຜູກແຂນຊ້າຍພະຍາດຮ້າຍໜີຈາກຕົວ ຜູກແຂນຂວາຄວາມດີແລ່ນມາສູ່. ຝ້າຍເສັ້ນນີ້ເປັນຝ້າຍຕັ້ງແຕ່ປູ່ພະຍາປູ່ແສນສີ ເປັນຝ້າຍດີມີລິດທີແກ່ກ້າ ເມື່ອໄດ້ມາຜູກແຂນອີ່ຫຼ້ານ້ອຍໜໍ່ກຸມານ ໂລຄາຫານຢ່າໄດ້ມີມາໃກ້ ເປັນຝ້າຍໄທ້ມົງຄຸນ ຄົນບຸນຫຼາຍຈຶ່ງໄດ້ມາຜູກ ພຸດທະຜູກ ທຳມະຜູກ ສັງຄະຜູກ ຈົ່ງມີອາຍຸ ວັນໂນ ສຸຂັງ ໝັ້ນຍືນ ໝັ້ນຍືນເດີອີ່ຫຼ້າເອີຍ. ສະບາຍດີພີ່ນ້ອງເອີຍ ພີ່ນ້ອງເອີຍ. ເພິ່ນວ່າພໍ່ແມ່ຮັກລູກນີ້ ສະເໝືອນດັ່ງດວງຕາ ຮັກບໍ່ລາລືມໄລ ຊົ່ວພຽງພໍນ້ອຍ ຫົວໃຈຕິດຫ້ອຍ ຄອຍຄອງປອງລຳ ຄຳໃດດີງາມເລີດລ້ຳ ນຳປ້ອນ ປ້ອນໃສ່ໃຈ ລູກແກ້ວເອີຍ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ. ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ຈັນສຸກເອງກໍມີຄຳຜູກຄໍຕໍ່ແຂນ ຫຼືວ່າຄຳອວຍໄຊໃຫ້ພອນສຳລັບເດັກນ້ອຍຊາຍຍິງ ນຳເອົາມາຝາກພີ່ຕ້ອນນ້ອງຄືເກົ່າຄືເດີມ. ແລ້ວບົດທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ເນາະ ເວົ້າໄປດ້ານໜ້າຄລິບຫັ້ນ ແມ່ນບົດຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຄໍຕໍ່ແຂນສຳລັບເດັກນ້ອຍ ຫຼືວ່າແອນ້ອຍ. ແລ້ວບົດນີ້ສາມາດໃຊ້ໄດ້ທັງເດັກນ້ອຍຊາຍ ແລະກະເດັກນ້ອຍຍິງເນາະພີ່ນ້ອງ. ບໍ່ແມ່ນ ບົດທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ ມີຢູ່ໃນເຫຼັ້ມທີ 2 ເນາະ ມີຢູ່ໃນເຫຼັ້ມທີ 2 ກະຄືວ່າປຶ້ມຂອງຈັນສຸກນັ້ນເນາະ ປຶ້ມຂອງຈັນສຸກນັ້ນມີຢູ່ສາມເຫຼັ້ມເນາະ. ກໍຈະມີຢູ່ເຫຼັ້ມ 1 ເນາະ ເຫຼັ້ມ 1 ເຫຼັ້ມ 2 ແລ້ວກໍເຫຼັ້ມທີ 3 ເນາະ ມີຢູ່ສາມເຫຼັ້ມ. ແຕ່ວ່າບົດທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ແມ່ນຢູ່ເຫຼັ້ມທີ 2 ເນາະ ແລະອີກບໍ່ດົນກໍໃກ້ຈະຮອດບຸນປີໃໝ່ລາວ. ຫຼາຍໆຄົນເນາະ ອາດຈະຢາກໄດ້ຄຳຂໍສົມບັດສົມມາພໍ່ແມ່ ຂໍສົມບັດສົມມາພໍ່ຕູ້ແມ່ຕາແມ່ຍາຍ ຫຼືວ່າຂໍສົມບັດສົມມາຕໍ່ຜູ້ເປັນຜົວ ຫຼືວ່າຄຳອວຍໄຊໃຫ້ພອນ ເພື່ອໄປອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງ ໃຫ້ຍາດວົງສາຂອງເຮົາ ໃຫ້ເກີດຄວາມເປັນສິລິມົງຄຸນ. ແລະວ່າຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈນັ້ນເອງ. ດຽວເຮົາຈະມາຟັງຄຳຜູກຄໍຕໍ່ແຂນ ຫຼືວ່າຄຳອວຍໄຊໃຫ້ພອນສຳລັບເດັກນ້ອຍ ຫຼືວ່າແອນ້ອຍ. ແລ້ວບົດນີ້ໃຊ້ໄດ້ທັງເດັກນ້ອຍຊາຍ ແລະກະເດັກນ້ອຍຍິງ. ບົດອວຍພອນໂຕນີ້ເປັນບົດເກົ່າ ບົດແກ່ ບົດມີມາແຕ່ກີ້ແຕ່ກ່ອນ ບໍ່ແມ່ນບົດສ້າງຂຶ້ນມາໃໝ່ເນາະ. ຕັ້ງແຕ່ກີ້ໝໍພອນ ຫຼືວ່າຜູ້ເຖົ້າຜູ້ແກ່ເນາະ ເພິ່ນນຳເອົາບົດນີ້ມາຜູກຄໍຕໍ່ແຂນໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານຂອງເຮົາ ເພື່ອໃຫ້ເກີດຄວາມເປັນສິລິມົງຄຸນ. ເດັກນ້ອຍກໍຈະໄດ້ເປັນຄົນຄ້ຳຮູ້ຂອງພໍ່ຂອງແມ່ ລ້ຽງງ່າຍໃຫຍ່ສູງ ເພິ່ນວ່າຊັ້ນເດ້ພີ່ນ້ອງ. ແລະດຽວເຮົາມາຟັງຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຄໍຕໍ່ແຂນ ຄຳຜູກຄໍຕໍ່ແຂນສຳລັບເດັກນ້ອຍຊາຍຍິງ. ບົດນີ້ໃຊ້ໄດ້ທັງເດັກນ້ອຍຊາຍ ແລະກະເດັກນ້ອຍຜູ້ຍິງ ຫຼືວ່າແອນ້ອຍກໍສາມາດນຳໃຊ້ໄດ້ເນາະ. ແລ້ວຄຳນຳໜ້ານີ້ແລ້ວແຕ່ເຮົາຈະເວົ້າຈະກ່າວເນາະ ຮ້າຍກວດໜີດີກວດເຂົ້າ ຮ້າຍກວດໜີດີກວດໃສ່ 32 ຂວັນໃຫ້ແລ່ນມາເຕົ້າ 90 ຂວັນໃຫ້ແລ່ນມາໂຮມ ຝ້າຍດອກຕ່າງຄຳ ຝ້າຍຂາວຕ່າງແກ້ວ. ອັນນີ້ຈັນສຸກເວົ້າເພື່ອເນາະ ເພື່ອວ່າຜູ້ທີ່ວ່າເພິ່ນເຂົ້າມາເບິ່ງຄລິບຂອງຈັນສຸກໃໝ່ ຫຼືວ່າຜູ້ທີ່ວ່າຍັງເວົ້າວ່າບໍ່ທັນເປັນ ຜູ້ທີ່ເວົ້າວ່າເປັນແລ້ວກໍດີເນາະ ອາດຈະບໍ່ມີຄວາມຫຍຸ້ງຍາກ ແຕ່ວ່າຜູ້ທີ່ວ່າຮຽນເວົ້າໃໝ່ວ່າໃໝ່ ອາດຈະມີຄວາມຫຍຸ້ງຍາກ. ແລ້ວບົດນີ້ບໍ່ໄດ້ຍາວ ບໍ່ໄດ້ຍາວປານໃດເນາະພີ່ນ້ອງ ສີ່ຫ້າແຖວເນາະ. ຖ້າວ່າຍາວໂພດ ທຸກຄົນກໍສາມາດຫຍໍ້ ຫຼືວ່າຄັດຈ້ອນເຂົ້າມາໄດ້ເນາະ. ບົດອວຍໄຊໃຫ້ພອນນະ ຜູກຄໍຕໍ່ແຂນເດັກນ້ອຍ ບົດນີ້ມີຢູ່ໜ້າທີ 36 ເດີຈ້າພີ່ນ້ອງ. ແລ້ວກະຢູ່ໃນປຶ້ມນີ້ ຫຼາຍຄົນຖາມວ່າ ໃນປຶ້ມນີ້ບໍ່ໄດ້ມີບົດດຽວເດີພີ່ນ້ອງ ແຕ່ວ່າຈັນສຸກບໍ່ໄດ້ນັບ ແຕ່ກໍຄືມີຫຼາຍບົດເນາະ. ຖ້າແມ່ນເຫຼັ້ມທີ 1 ຫັ້ນມີ 39 ຫາ 40 ບົດ. ແລ້ວຢູ່ໃນປຶ້ມເຫຼັ້ມນີ້ ນອກຈາກຄຳຜູກຄໍຕໍ່ແຂນເດັກເລັກເດັກນ້ອຍແລ້ວ ກໍມີຄຳອວຍໄຊໃຫ້ພອນທົ່ວໄປ ມີຄຳເປີດຮ້ານໃໝ່ ຄົນເດີນທາງ ຄຳຜູກຄໍຕໍ່ແຂນຂຶ້ນເຮືອນໃໝ່ ຄຳຕອກຊິວ ຫຼືວ່າຄຳທັກທາຍຄວາມຝັນຂຶ້ນບ້ານໃໝ່ ຄຳບູຊາແມ່ຂັ້ນໄດເນາະ. ບູຊາແມ່ຄັນໄດ ຜູກແຂນແມ່ມານ ຄົນປ່ວຍ ຜູ້ບ່າວ ຜູ້ສາວ ແລ້ວນອກຈາກນັ້ນກໍຍັງມີຄຳ ມີໂຄງເບິ່ງມື້ງາມຍາມດີເນາະ ເວລາເຮົາປຸກບ້ານໃໝ່ ປຸກເຮືອນໃໝ່ ຫຼືເຮັດພິທີກຳຕ່າງໆເນາະ ເຮົາກໍຈະມີໂຄງເບິ່ງມື້ງາມຍາມດີວ່າ 1 ຄ່ຳ 2 ຄ່ຳ 3 ຄ່ຳນີ້ເນາະ ເປັນວັນອີ່ຫຍັງກໍມີເບິ່ງເໝືອນກັນເນາະ ແລະນອກຈາກນັ້ນກໍຍັງມີຄຳໄຫວ້ພະເຊົ້າແລງນຳເນາະ ເຖິງວ່າປຶ້ມຂອງຈັນສຸກນັ້ນຈະຫົວນ້ອຍ ແຕ່ວ່າກໍມີຫຼາຍບົດເນາະ ຖ້າວ່າຜູ້ໃດສົນໃຈກໍສາມາດທັກຫາຈັນສຸກໄດ້ ດຽວເຮົາມາຟັງຄຳອວຍໄຊໃຫ້ພອນສຳລັບເດັກນ້ອຍຊາຍຍິງວ່າດັ່ງນີ້ເນາະ ດຽວເຮົາຈະມາຟັງຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຂໍ້ຕໍ່ແຂນສຳລັບເດັກນ້ອຍຊາຍຍິງວ່າດັ່ງນີ້ ຮ້າຍກວດໜີ ຮ້າຍກວດໜີ ດີກວດເຂົ້າ ດີກວດເຂົ້າ ຂວັນເຈົ້າມາຕຸ້ມມາໂຮມເດີ ອີ່ຫຼ້າບັກຫຼ້າ ລູກຫຼ້າ ເຮົາກະໃສ່ວ່າໄປເນາະ ສີສີຝ້າຍເສັ້ນນີ້ແມ່ນໄດ້ມາແຕ່ເມືອງສະຫວັນ ອິນພົມປັ້ນຕົກແຕ່ງ ແບ່ງມາໃຫ້ຜູກແຂນ ເປັນສາຍແນນຝ້າຍວິເສດ ຜູກແຂນຊ້າຍ ພະຍາດຮ້າຍໜີຈາກຕົວ ຜູກແຂນຂວາ ຄວາມດີແລ່ນມາສູ່ ຝ້າຍເສັ້ນນີ້ເປັນຝ້າຍຕັ້ງແຕ່ປູ່ ພະຍາປູ່ແສນສີ ເປັນຝ້າຍດີມີລິດທີແກ່ກ້າ ເມື່ອໄດ້ມາຜູກແຂນອີ່ຫຼ້າບັກຫຼ້າ ລູກຫຼ້າ ເຮົາກະໃສ່ວ່າໄປເນາະ ເມື່ອໄດ້ມາຜູກແຂນອີ່ຫຼ້າບັກຫຼ້າເນາະ ນ້ອຍໜໍ່ກຸມານ ໂລຄາຫານຢ່າໄດ້ມີມາໃກ້ ເປັນຝ້າຍໄທ້ມຸງຄຸນ ຄົນບຸນຫຼາຍຈຶ່ງໄດ້ມາຜູກ ພຸດທະຜູກ ທຳມະຜູກ ສັງຄະຜູກ ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ອີ່ຫຼ້າບັກຫຼ້າ ລູກຫຼ້າ ເຮົາກະໃສ່ວ່າໄປ ແລ້ວເຮົາກະເປົ່າມົນ ເປົ່າພອນ ເປົ່າພະຄາຖານັ້ນເຂົ້າໄປໃນມືໃນແຂນຂອງລູກຂອງເຕົ້າ ຂອງລູກຂອງຫຼານເຮົາ ກໍຈະໄດ້ເກີດຄວາມເປັນສິລິມຸງຄຸນ ພີ່ນ້ອງ ອັນນີ້ພໍດີເຂົາເຈົ້າມາສົ່ງເຄື່ອງ ພີ່ນ້ອງ.